ຂ້າພະເຈົ້າຊື່ ໂລໂຍ ແກ້ວມະນີເນາະ, ປັດຈຸບັນນີ້ສຶກສາຢູ່ຄະນະວິສະວະກຳສາດ ສາຂາວິສະວະກຳຂົວທາງ. ໂດຍວິສະວະກຳໂຍທາ ແລະ ຂົວທາງນີ້ກໍເປັນສາຂາໜຶ່ງທີ່ວ່າສຳຄັນຫຼາຍໃນການພັດທະນາໂຄງຮ່າງພື້ນຖານຂອງປະເທດເຮົາ, ເຊັ່ນວ່າການສ້າງຖະໜົນຫົນທາງ, ການສ້ອມແປງ, ການປັກແລວທາງ ຫຼືວ່າການບຸກເບີກສະຖານທີ່ຕ່າງໆ, ບໍ່ວ່າຈະເປັນອາຄານເຮືອນ ຫຼືວ່າສະໜາມບິນ, ສະໜາມກິລາຕ່າງໆ. ໂດຍສຳລັບສາຂາວິສະວະກຳໂຍທາເນາະ ສາມາດຮຽນໄດ້ຢູ່ທີ່ຄະນະວິສະວະກຳສາດ ມຊ ແລະ ສອງແມ່ນມະຫາວິທະຍາໄລສຸພານຸວົງ ຢູ່ຫຼວງພະບາງເນາະ ແລ້ວສາມແມ່ນຢູ່ທີ່ມະຫາວິທະຍາໄລຈຳປາສັກ. ແຕ່ວ່າສາຂາວິສະວະກຳຂົວທາງນີ້ ມັນຈະມີຢູ່ສອງບ່ອນ ນັ້ນກໍຄືຄະນະວິສະວະກຳສາດຢູ່ ມຊ ນີ້ ແລະ ສອງແມ່ນວິທະຍາໄລເຕັກນິກວິຊາຊີບແຂວງສະຫວັນນະເຂດ. ໂດຍຫຼັກໆເລີຍເນາະ ກໍເປັນວິຊາການທີ່ຢູ່ໃນສະໜາມ ຫຼືວ່າເປັນຜູ້ກວດສອບຢູ່ໃນອົງການລັດ ຫຼືວ່າອົງກອນສາກົນທີ່ກ່ຽວຂ້ອງ ເຊັ່ນວ່າກະຊວງໂຍທາ ຫຼືວ່າກະຊວງແຜນການ ແລ້ວກະຢູ່ກະຊວງ ຢູ່ກົມທີ່ດິນ. ນອກຈາກນັ້ນຍັງສາມາດປະກອບອາຊີບເປັນໜ່ວຍງານວິຊາການໃນການຮັບເໝົາອອກແບບກໍ່ສ້າງ ແລະ ສາມາດເປັນທີ່ປຶກສາໃຫ້ກັບໂຄງການໄດ້. ໂດຍສຳລັບວິສະວະກຳໂຍທາ ແລະ ຂົວທາງນີ້ເນາະ ຈຸດດຶງດູດນີ້ກໍຄືສາມາດເປັນອາຊີບທີ່ໝັ້ນຄົງ, ສາມາດຊອກວຽກຖືວ່າຢາກໄດ້ໄວ ເພາະວ່າວິສະວະກອນໃນອະນາຄົດນີ້ຢູ່ໃນປະເທດເຮົານີ້ຍັງຕ້ອງການຫຼາຍ ເພາະວ່າວິສະວະກອນນີ້ຕ້ອງເປັນຄົນທີ່ສາມາດ ເປັນຄົນທີ່ລະອຽດອ່ອນສູງ ແລະ ມີຄວາມສາມາດໃນການປົກປັກຮັກສາ ຫຼືວ່າເຮັດໃຫ້ໂຄງລ່າງພື້ນຖານຂອງ ສປປ ລາວ ເຮົານີ້ມັນມີຄວາມເຂັ້ມແຂງ ແລະ ກໍມີປະສິດທິພາບ. ໂດຍກໍຮູ້ສຶກດີໃຈເນາະ ທີ່ໄດ້ມາແບ່ງປັນຂໍ້ມູນ ແລະ ກໍປະສົບການກ່ຽວກັບສາຂາທີ່ຕົນເອງຮຽນ ແລະ ກໍກ່ຽວກັບຂໍ້ມູນທີ່ນອກເໜືອຈາກການຮຽນ ຫຼື ການດຳລົງຊີວິດຕົວຈິງໃນງານວິສະວະກຳ ຫຼືວ່າການລົງສະໜາມຫຍັງຕ່າງໆ ໄດ້ມາແບ່ງປັນໃຫ້ນ້ອງໆທີ່ຫາກໍຈົບ ມ.7 ຫຼືວ່າທີ່ຈົບມາກ່ອນແລ້ວ ແຕ່ວ່າເຂົາເຈົ້າຊິມາຮຽນ. ໂດຍກໍຢາກຝາກໃຫ້ຄົນທີ່ມັກຮັກເນາະ ໃນການຢາກເປັນຜູ້ໜຶ່ງທີ່ວ່າຢາກສ້າງພັດທະນາປະເທດຊາດຂອງຕົນເອງ ນັ້ນກໍຄືສ້າງໂຄງຮ່າງພື້ນຖານ ຫຼືວ່າສ້າງບໍ່ວ່າຈະເປັນເຮືອນ, ອາຄານ ຫຼືວ່າຖະໜົນຫົນທາງນັ້ນ ໃຫ້ມັນມີປະສິດທິພາບຫຼາຍຂຶ້ນ. ເຮົາຄວນທີ່ຈະມີຄວາມກຽມພ້ອມ ເພື່ອວ່າເປັນບຸກຄະລາກອນຄົນສຳຄັນຂອງຊາດໃນອະນາຄົດ. ສຳລັບຄວາມກຽມພ້ອມ ກໍຢາກໃຫ້ກຽມພ້ອມທັງຮ່າງກາຍ ແລະ ກະຈິດໃຈເນາະ ເພາະວ່າທາງດ້ານວິສະວະກຳນີ້ ເຮົາອາດຈະໄດ້ລົງເຮັດຕົວຈິງຫຼາຍແດ່ ແລະ ກະໄດ້ພົບປະຜູ້ຄົນຢູ່ເລື້ອຍໆ ບໍ່ວ່າຈະເປັນຂັ້ນທ້ອງຖິ່ນ ກໍຄືຊົນນະບົດ ຫຼືວ່າພົບກັບຂັ້ນສູງ ເຊັ່ນວ່າພະນັກງານລັດຖະບານຕ່າງໆນີ້ ເຮົາອາດຈະມີຄວາມກຽມພ້ອມໜ້ອຍໜຶ່ງ ແລະ ກະສຳລັບການຮຽນກະບໍ່ຫຍຸ້ງຍາກປານໃດເນາະ ພຽງແຕ່ວ່າເຮົາກຽມພ້ອມໃຫ້ຄວາມຮູ້ພຽງພໍເທົ່າກັນກັບຢູ່ ມ.7 ທີ່ວ່າເຮົາຮຽນມາ ທີ່ເຮົານຳໃຊ້ມາໃນ ມ.ປາຍນັ້ນ ກໍຖືວ່າພຽງພໍແລ້ວ.